ຢູ່ໆ ແບບຄືມີແນວບັນດົນບັນດານໃຈ ແບບຄືລາວແບບ ກໍແບບສົ່ງຄວາມຄິດຮອດຄິດເຖິງວ່າຊັ້ນ ຢາກໃຫ້ຮູ້ ຢາກໃຫ້ເຮົາມາ ຈັ່ງຊີ້ນະ. ນີ້ລະ ອັນ ພໍ່ພອນເນາະ ລາວຢູ່ໃນເຫດການ ແລ້ວລາວຈະຮູ້ວ່າເກີດຫຍັງຂຶ້ນ ໃຫ້ພໍ່ພອນເລົ່າໃຫ້ຟັງແດ່ວ່າ ອັນ ຕູ້ລີຫັ້ນ ກ່ອນລາວໄປ ລາວວ່າຈັ່ງໃດ? ນີ້ກໍຫຍັບມາ. ບໍ່ ອາການຂອງລາວ ລາວເປັນປອດເນາະ ປອດຂຶ້ນ. ມັນເປັນດົນແລ້ວຫວາ? ບໍ່ ເປັນດົນແລ້ວ ເປັນປອດເນາະ ແຕ່ວ່າໄລຍະທີ່ລາວເປັນນີ້ ຊິຕາຍນີ້ລະແມ່ນເປັນປະມານ 3-4 ມື້ນີ້ເປັນໜັກ. ແຕ່ມື້ທີຫ້າລະລາວອ່ອນແຮງຫຼາຍແລ້ວ. ມື້ທີຫ້າຫັ້ນລາວບອກວ່າ ມື້ວັນພະຫັດນີ້ບໍ່ຕ້ອງໄປໃສ ລາວບອກນະ ຕ້ອງຢູ່ນຳແມ່ ແມ່ຕາຍວັນພະຫັດ ລາວບອກນະ. ເວລາລາວກໍບອກເຮີ 12 ໂມງ ແມ່ຕາຍວັນພະຫັດ ບໍ່ຕ້ອງໜີໄປໃສ. ມື້ວັນພະຫັດນັ້ນໃນເວລາ 12 ໂມງລະ ລາວກໍຕາຍ. ໄດ້ກະກຽມເຄື່ອງຂອງອີ່ຫຍັງໃຫ້ລາວຄົບຊຸດ. ໄດ້ ມື້ລາວເຈັບໄດ້ຫ້າມື້ລະແມ່ນກຽມຊື້ເຄື່ອງຊື້ຂອງ ຊື້ຮີບ ຊື້ຫຍັງ ຊື້ອີ່ຫຍັງຄົບຊຸດໄວ້ໃຫ້ລາວ. ລາວບໍ່ໄປໂຮງໝໍແລ້ວ? ລາວບໍ່ໄປໂຮງໝໍ ລາວບໍ່ໄປ ເພາະວ່າລາວຢ້ານຕາຍຢູ່ໂຮງໝໍເນາະ ເພາະວ່າລາວເຄີຍເຫັນໄທບ້ານນີ້ຫຼາຍຄົນຕາຍຢູ່ໂຮງໝໍ ລາວຈັ່ງເອົາມາຜູ້ເຖົ້ານະ. ລາວຢາກຕາຍຢູ່ເຮືອນ ລາວບໍ່ຢາກຕາຍຢູ່ໂຮງໝໍ ກໍເລີຍວ່າເອົາໄປແລ້ວ ແຕ່ວ່າແພດວ່າມັນເອົາບໍ່ໄດ້ແລ້ວ ແມ່ເຈົ້ານະ ກໍເລີຍວ່າເອົາກັບມາເຮືອນ. ບໍ່ຝືນ ເພາະວ່າລາວຫັ້ນ ຄັນວ່າເອົາໄວ້ໂຮງໝໍ ລາວເລີຍຢ້ານຕາຍຢູ່ໂຮງໝໍ ລາວກໍເລີຍ ອາຍຸລາວໄດ້ 83 ປີ ອາຍຸລາວ 83 ປີ. ລາວໄປຕອນ 12 ໂມງອີ່ຫຼີຫວາ? 12 ໂມງ 00 ລະແມ່ນຂອງວັນພະຫັດ ແລ້ວກໍລາວກໍຕາຍມື້ນັ້ນເລີຍ. ພໍ່ທອນກໍເຝົ້າຢູ່ຫວາ? ເຝົ້າຢູ່ ເຫັນເຫດການເນາະ ຖ້າເຫັນໃຈລາວ ລູກຊາຍດຽວ ລະຖ້າເຫັນໃຈລາວ ບໍ່ໜີໄປໃສ. ແມ່ນ ເຫັນຈົນລາວໃຈຂາດໃຈຫຍັງເນາະ ລາວບໍ່ດີ້ນບໍ່ອີ່ຫຍັງເນາະ ມີແຕ່ວ່າ ລາວໄດ້ສັ່ງຫຍັງໄວ້ບໍ່ລະ? ບໍ່ໄດ້ສັ່ງຫຍັງ ສັ່ງ ຄຳລາວສັ່ງມີແຕ່ ໜຶ່ງເນາະ ເຄື່ອງຂອງ ເຄື່ອງນຸ່ງ ເຄື່ອງອີ່ຫຍັງກະຢ່າທີ່ຈະເອົາໃຫ້ລາວລະແມ່ນ ຄັນສີໃດຕ້ອງເປັນສີນັ້ນ ຄັນສີປົນໆ ລາວບໍ່ເອົາເລີຍ. ສີລ້ວນ ສີລ້ວນໆ ມັກສີລ້ວນໆ ມັກສີດຽວ ແລ້ວກໍຕາຍແບບງ່າຍໆ ຕາຍແບບງາມໆ ຕາຍແບບວ່າຫຼັບຕາເອງອີກ ບໍ່ໄດ້ລູບຫູລູບຕາ ມີແຕ່ກັດແຂ້ວບາດໜຶ່ງ ແລ້ວກໍໃຈຂາດເລີຍ ປະມານນັ້ນ. ເພາະວ່າລາວບໍ່ໄດ້ຫ່ວງຫຍັງແລ້ວ ເພາະວ່າຫຼານອີ່ຫຍັງກໍເຫັນໝົດແລ້ວເນາະ. ແມ່ນໆໆ ລູກຫຼານກໍເຫັນໝົດແລ້ວ ລາວບໍ່ໄດ້ຫ່ວງຫຍັງ ລາວບໍ່ໄດ້ຄິດອີ່ຫຍັງແລ້ວ ມີແຕ່ວ່າແມ່ຂໍໄປແບບສະບາຍໃຈແລ້ວນະ ປະມານນັ້ນ. ຂົນລຸກເລີຍ. ອັນ ເຄີຍມາຖ່າຍຄລິບນຳລາວລ່າສຸດແມ່ນຕອນ ອັນ ມາຊຽງຂວາງຕອນນັ້ນຫັ້ນ ຕັ້ງແຕ່ 5 ປີຫຼັງ. ແມ່ນ. ເຮົາກໍຍັງມີຄລິບຢູ່ ດຽວຊິເປີດຄລິບໃຫ້ທຸກຄົນເບິ່ງ. ໃຫ້ແມ່ຕູ້ຊິມີເມນູເດັດໃຫ້ກິນ ອັນ ເຮັດໃຫ້ເບິ່ງ. ເຂົາຈະມາເບິ່ງວ່າແມ່ຕູ້ລາວຈະເຮັດຫຍັງ. ຊິຊ່ວຍແມ່ຕູ້ ເບິ່ງແມ່ຕູ້ຈະ ໂອ້ ຮູ້ບໍ່ວ່າໝາກຫຍັງນີ້ ໝາກແຕງເດ້ນີ້. ໝາກແຕງບຸ ໝາກແຕງຫຍັງ? ໝາກ ແຕງ ໝາກແຕງ ອັນເຂົາເຈົ້າເອົາມາໃຫ້ບໍ່? ລູກຫຼານເອົາມາໃຫ້ແມ່ຕູ້ແມ່ນບໍ່? ລູກຫຼານເອົາມາໃຫ້ ລູກຫຼານອີ່ຕົນລະເອົາມາໃຫ້ແມ່ຕູ້. ແມ່ຕູ້ຊິເຮັດສູ່ລິສາກິນບໍ່? ໂດຍ. ຂູດເດ້ ຂູດເດ້. ແລ້ວແມ່ຕູ້ຊິເຮັດສູ່ລິສາກິນ. ເອົາໃສ່ຖົງ ຂູດເອົາໝົດ. ເລື່ອງລາວກ່ອນທີ່ລາວຈະຈາກໄປ. ແມ່ນໆ. ອັນ ເອົ້າ ແມ່ນວ່າເປັນລູກຊາຍດຽວ? ລູກຊາຍດຽວ ລູກຊາຍດຽວ. ແຕ່ມີຜູ້ຍິງອີກ? ບໍ່ມີຜູ້ຍິງ ມີລູກຊາຍ ເປັນລູກຄົນດຽວເລີຍ? ລູກຄົນດຽວ. ອໍ ລູກຄົນດຽວ. ກະອັນນັ້ນ ສະແດງວ່າບ້ານນີ້ກະຍັງມີໃຜບາດນີ້? ຍັງໃຜ? ບໍ່ມີແລ້ວ. ມີໃຜຢູ່ນີ້? ຢູ່ ມີລູກຊາຍກັບລູກໃພ້ຢູ່ເຮືອນ. ເຂົາເຈົ້າຢູ່ເຮືອນນີ້? ແມ່ນໆໆ ລູກຊາຍກັບລູກໃພ້ ລູກຊາຍຫຼ້າກັບລູກໃພ້. ຮູ້ສຶກຈັ່ງໃດຕອນລາວໄປ? ໃຈຫາຍບໍ່? ໃຈຫາຍໃຈຄວ່ຳເນາະ ຄິດນຳແມ່ຢູ່ ກໍຊິເຮັດແນວໃດແຫຼະເນາະ ມັນກົດເກນຂອງທຳມະຊາດເນາະ ຮອດລາວມາແລ້ວລາວກໍໄປ ກໍຖືວ່າອາຍຸລາວກໍໄດ້ສົມມາພາຄວນ ກໍຄິດໄດ້ແນວນີ້ແລ້ວກໍຢ່າມັນ ຄົນເຮົາກໍມີຕາຍມີເກີດ ກໍຄິດແນວນີ້ເນາະ ຖືວ່າແມ່ກໍບໍ່ໄດ້ເປັນຫ່ວງອີ່ຫຍັງແລ້ວ ຖືວ່າລາວໄປລາວກໍດີໃຈໄປບໍ່ ຫຼືວ່າແນວໃດຫັ້ນນະ ກໍບໍ່ຮູ້ປະມານ. ອັນນີ້ກໍຄືເປັນ ອັນ ສຽງຈາກພໍ່ທອນເນາະ ທີ່ເປັນລູກຊາຍຂອງຕູ້ລີ ທີ່ເຮົາມາອັດຄລິບນຳ. ພາະວ່າຊຸດກ່ອນທີ່ເຄີຍມາຊຽງຂວາງນີ້ກໍມາຢູ່ມາບ້ານເພິ່ນນີ້ແຫຼະ ກະເຫັນ ແຕ່ຕອນນັ້ນເພິ່ນກໍຍັງແຂງແຮງດີນະທຸກຄົນ. ເວົ້າບໍ່ໄດ້ນະ ບໍ່ຮູ້ຊິເວົ້ານະ ມັນອຶດອັ້ນຕັນໃຈ ແບບຄິດຮອດລາວຊີ້ນະ ມັນ ເຮົາເຄີຍມາຢູ່ມາກິນຊີ້ນະ ແລ້ວກໍແບບມັນ ລາວແບບເປັນອັນມີຫຍັງລາວກໍປັນໃຫ້ເນາະ. ແມ່ນ ຄວາມຜູກພັນແບບເປັນລູກເປັນຫຼານແທ້ໆຊີ້ນະ. ເກືອບບໍ່ຊ່າງຊິເວົ້າລະ ເວົ້າບໍ່ໄດ້ ແມ່ເວົ້າບໍ່ໄດ້. ອັນທີແລກລະ ອັນລາວ ໂຄທອນສົ່ງຮູບໃຫ້ເບິ່ງລາວນອນຢູ່ເນາະ ລະຄ່ຳມາລະສົ່ງຮູບອັນໂລງສົບມາແລ້ວທຸກຄົນ. ແມ່ນ ແບບຢູ່ໆ ແບບຫຼາຍປີແລ້ວ ກ່ອນໂຄວິດເນາະ ເຮົາບໍ່ໄດ້ມາເນາະ ມັນປະມານ 4-5 ປີແລ້ວເຮົາບໍ່ໄດ້ມາເນາະ ບໍ່ໄດ້ມາແລ້ວກໍບໍ່ໄດ້ລົມກັນ ຢູ່ບໍ່ຢູ່ແລ້ວກໍຄິດຮອດລາວຊີ້ນະ ຄິດຮອດລາວວ່າຢາກເຫັນ ເລີຍໂທຫາລູກຊາຍລາວຢູ່ບ້ານ ພໍ່ຂອງສາວຄູນວ່າ ຂ້ອຍຢາກເຫັນອັນແມ່ເຈົ້າ ຢາກເຫັນຕູ້ລີ້ຊີ້ນະ. ຢູ່ໆ ແບບຄືມັນມີແນວບັນດົນບັນດານໃຈ ແບບຄືລາວແບບ ກໍແບບສົ່ງຄວາມຄິດຮອດຄິດເຖິງວ່າຊັ້ນ ຢາກໃຫ້ຮູ້ ຢາກໃຫ້ເຮົາມາຈັ່ງຊີ້ນະ. ເສຍໃຈເນາະ ແຕ່ວ່າທຸກຄົນມັນກໍຕ້ອງມີເກີດ ມີແກ່ ມີເຈັບ ມີຕາຍ ກໍເປັນເລື່ອງປົກກະຕິ ແຕ່ກໍມີຄົນເກີດໃໝ່ຢູ່ທຸກມື້ ແລ້ວກໍມີຄົນເສຍໄປ ຈາກໄປທຸກມື້. ລາວກໍດີໃຈໄປ ກໍລາວໄດ້ເຫັນຫຼານ ລູກຫຼານລາວໄດ້ມີຄອບມີຄົວໝົດ. ແມ່ນ ຕັ້ງຫຼານນະສາມຄົນ ສອງສາມຄົນ ສີ່ຄົນ ເອົາລູກເອົາຜົວ ເອົາ ໄດ້ຫຼານໝົດນະ ແລ້ວກໍລາວ ໂອ້ ລາວກຽມຊິຕາຍ ແລ້ວກໍຍິ້ມ ລາວດີໃຈແບບວ່າ ໄດ້ຫຼານແລ້ວ ແລ້ວເຫັນລູກ ໝົດຫ່ວງແລ້ວເນາະ ໃຜກໍໄດ້ດີ ໄດ້ອັນມີເຮືອນມີຊານ ມີຄອບມີຄົວຄົບໝົດແລ້ວ ແລ້ວວ່າ ດີໃຈແລ້ວ ຕາຍກໍບໍ່ເສຍດາຍແລ້ວ ວ່າຊີ້. ໂອເຄ ຕັ້ງໃຈມາແຕ່ ແຕ່ວຽງ ວຽງ ແຕ່ນະຄອນຫຼວງວຽງຈັນກໍໃຊ້ເວລາ 10 ຊົ່ວໂມງເນາະ ເທົ່າກັບວ່າ ຕັ້ງໃຈມາສົ່ງລາວເປັນຄັ້ງສຸດທ້າຍ. ແລ້ວກໍຊິໄປສົ່ງສະການເນາະ ຈັກໜ່ອຍ. ແມ່ນ ດຽວຊິກັບເກັບພາບບັນຍາກາດ ຮີດຄອງເຂົາເຈົ້າຢູ່ພີ້ກັບຢູ່ວຽງບໍ່ຄືກັນເດ້ ຕ່າງກັນຫຼາຍໆຢ່າງ ມັນມີຫຼາຍໆຢ່າງທີ່ເຮົາບໍ່ ກະຝາກຄລິບນີ້ເນາະ ໄປເຖິງຕູ້ລີ ຢາກບອກວ່າຄິດຮອດຄິດເຖິງຕະຫຼອດ ແລ້ວກະດີໃຈທີ່ຄັ້ງໜຶ່ງແບບ ເຮົາເຄີຍໄດ້ມີຄວາມຊົງຈຳກັບແມ່ຕູ້ລີເນາະ ທີ່ວ່າ ແມ່ຕູ້ ລາວ ເຮົາບໍ່ໄດ້ມາດົນແລ້ວ ແມ່ຕູ້ ລາວຈົ່ມສູ່ແມ່ຕູ້ຟັງວ່າ ຄິດຮອດ ຄິດຮອດອາລິສາກັບແມ່. ບໍ່ເຫັນມາດົນແລ້ວ ແລ້ວວ່າລະ ຄັນຕາຍເຂົາຊິມາບໍ່ ຊິ ວ່າເຂົາຊິມາ ປານໃດເຂົາຊິມາຢາມອີກ ແລ້ວເຮົາກໍວ່າ ເຈົ້າເປັນຫຍັງ ເຂົາຫາກຊິມາຫາດອກ ຫຍັງຊີ້ນະ. ເມື່ອກີ້ກໍຟັງເນາະ ຟັງແລ້ວກໍນ້ຳຕາໄຫຼນຳ ເພາະວ່າມັນແບບ ແມ່ຕູ້ນຳເວົ້າແລ້ວມັນເປັນຕາຊຶ້ງເນາະ. ຕອນນີ້ເນາະ ທຸກຄົນກຳລັງຊິໄປສົ່ງສະການເພິ່ນທີ່ປ່າຊ້າ ປ່າຊ້າຫຼືວັດນີ້ແຫຼະ ກໍຍ່າງໄປເນາະ ບາງຄົນກໍຂີ່ລົດໄປ. ທາງລົງ. ເປັນຄັ້ງແລກທີ່ເຮົາມາສົ່ງສະການແບບນີ້ເນາະ ຄືອາລິສາຍັງບໍ່ເຄີຍມາຈັກເທື່ອ ກະເປັນຄັ້ງແລກ. ດຽວຈະຖ່າຍໃຫ້ເບິ່ງເນາະທຸກຄົນ ບັນຍາກາດໃນຕອນທີ່ຈະໄປຮອດພຸ້ນວ່າມັນເປັນຈັ່ງໃດ ເພາະອາລິສາກໍຍັງບໍ່ເຄີຍເຫັນ. ຕອນນີ້ເຮົາຂຶ້ນມາເຖິງແລ້ວທຸກຄົນ ແລະ ນີ້ຄືເຫດຜົນທີ່ເຮົາມາຊຽງຂວາງ. ເຂົາເຈົ້າວ່າເອົາດອກໄມ້ມາວາງ ວາງເພີງ ວາງເພີງ ເອີ້ນວ່າວາງເພີງ ວາງຄຸ. ລູກຫຼານເອົາຜ້າໄກ່ອອກມາແລ້ວ ຊິສັກຮູບແລ້ວສັກເນາະ ເທື່ອສຸດທ້າຍແລ້ວກໍຕັດຜ້າຂຽນ. ນີ້ເນາະ ວາງເພີງຄັ້ງໜຶ່ງ. ບັນດາແຂກຄົນທັງຫຼາຍເນາະ ພີ່ນ້ອງທີ່ໄດ້ມານີ້ ຄວນເຊີນເຂົ້າທາງນີ້ເນາະ ບັນດາເຈົ້າພາບ ຄວນໄປຮັບ. ຂອບໃຈຫຼາຍໆເດີ. ເອົາໄວ້ຖ່າຍຮູບກ່ອນເດີ ຖ່າຍຮູບມາກໍໄດ້. ນີ້ຄືວ່າຖ່າຍ. ບັນດາລູກຫຼານຊັ້ນຈຳນີ້ເດີ ຈາກອັນນ່າທີ່ອັນນັ້ນນະ ເລື່ອງອະນາໄມເນາະ ເກັບກວາດ ລະບອກໃຫ້ທາງລູກຫຼານເດີ ລູກຫຼານຂອງເພິ່ນ ພີ່ນ້ອງຂອງເພິ່ນເນາະ ຫຼັງຈາກທີ່ແຂກເພິ່ນເຮົາໄປຫາເປັນນ້ຳເປັນຂວດນ້ຳຂວດຫຍັງນະ ຂໍໃຫ້ອະນາໄມພ້ອມ.